າຍດີ ມື້ນີ້ຮອດອັນນັ້ນ ມາຫຼິ້ນອັນວັດໜອງຄຳແສນ ທີ່ວ່າທຸກໆຄົນກໍຕ້ອງໄດ້ມານີ້ ຄັນມາຮອດເມືອງລາວກໍຕ້ອງມານີ້ໝົດທຸກຄົນ. ເປັນຄວາມເຄົາລົບບູຊາຂອງຄົນລາວໝົດເລີຍ. ອັນນີ້ເພິ່ນລ້ຽງປາ ລ້ຽງປາຫຼາຍຂະໜາດເລີຍນະ ລ້ຽງປາ ລ້ຽງເຕົ່າ. ຂໍຖ່າຍຮູບໜຶ່ງແດ່ເດີ. ອັນນີ້ແມ່ນໜອງເນາະ ນ້ຳບໍ່ເຄີຍແຫ້ງຈັກເທື່ອ ໜອງຕົວນີ້. ເຂົາເຈົ້າຈະມາບູຊາພະ ໃຫ້ຮັກສົມຮັກສາ ຢູ່ດີມີແຮງ. ໃຫຍ່ຊິບຫາຍເລີຍ ອັນນັ້ນ ພະຍານາກ. ສັກສິດ ສັກສິດເດີ ພະຍານາກ ຈັບອັນນັ້ນ ໜອງຄຳແສນເອີຍ ໃຫ້ໂຊກໃຫ້ລາບ ໃຫ້ລວຍ. ໄປແລ້ວ. ສາທຸ ຕົວນີ້ພຽງກິໂລ ວັດໜອງຄຳແສນນີ້ ພຽງກິໂລ. ອັນນີ້ກໍແມ່ນທີ່ວ່າດອກໄມ້ທີ່ບູຊາ ມາໃຫ້ເພິ່ນໃສ່ເປີດບູຊົມບູຊາ. ສະບາຍດີ. ອັນນີ້ກໍແມ່ນວັດກຸຕິຂອງນາຍນ້ອງຄຳແສນ ງາມຊິບຫາຍເລີຍຕອນນີ້ ກຸຕິຕອນນີ້ ລົດກໍຈອດຟຣີ ຫ້ອງນ້ຳກໍຟຣີ ລົດກໍຈອດຟຣີ ຫ້ອງນ້ຳກໍຟຣີ ຫຍັງກໍຟຣີ ແບບຊີ້ລະ ຈະແມ່ນເປັນວັດແທ້ ວັດທີ່ໃຫ້ອຸປະຖຳຄ້ຳຊູປະຊາຊົນ. ອັນນ່າ ວັດຕົວໃດຕົວໜຶ່ງທີ່ວ່າເພິ່ນໄດ້ຈ່າຍຄ່າເຂົ້າຫ້ອງນ້ຳ 3000 ກີບ ມັນກໍແບບວ່າບໍ່ເຂົ້າໃຈລະຕອນນັ້ນ. ມັນວ່າຊັ້ນ. ໝາກອັນນີ້ແມ່ນປູກຢູ່ບ້ານເຮົາຫວາ ມາປູກວຽກ ເອົາມາເລີຍ. ອ້າວ ອັນນີ້ກໍພາກັນມາກິນອັນເຂົ້າປຸ້ນ ແຈ່ວຂີງ ແຈ່ວຂີງ ຄຣີມນ້ຳຂອງ ຄຣີມນ້ຳຂອງເດີນີ້ເດີ ມາເດີ ມາເດີ ເພື່ອຈະທຳອິດຂອງສາວຍຸມາກິນ ອັນນີ້ເຮັດເອງ ອັນນີ້ແກງໝາກຖົ່ວງອກ ເຮັດເອງແຊບໂລດຫັ້ນແຫຼະ ຜັກ ເຂົ້າປຸ້ນ ນ້ຳຮ້ອນ ເບິ່ງເດີ ນ້ຳຮ້ອນ ແລ້ວກໍໃສ່ກັບອັນປາແດກ ເຮັດເອງ ເອົາເອງ ເອົາລອງເບິ່ງມັນເປັນຈັ່ງໃດ ເຂົ້າປຸ້ນແຈ່ວຂີງ ຄືວ່າດັງແທ້ ຈັ່ງຊີ້ລະໄປເອົາລົງ ອັນນີ້ແຄມຂອງ ອອກຈາກວັດຊຽງຂວັນມາໄປ ວັດຫຍັງ ໜອງຄຳແສນ ໜອງຄຳແສນ ວັດຊຽງຂວັນ ຈັກລາວໄປຮອດ ຮອດນີ້ລະ ອອກຈາກຫັ້ນມາກິນເຂົ້າ ຫິວເຂົ້າ ເພິ່ນກໍຊິເອົາເລກໃຫ້ຢູ່ຫົກໂຕນະ ມື້ແລງນີ້ ໄດ້ລົດກະບະຄັນໜຶ່ງລະ ກໍແລ້ວລະບັດນີ້. ເປັນເຂົ້າປຸ້ນນີ້ເນາະ ມັນເຮັດນ້ອຍດີ ເຮັດນ້ອຍລະອຽດແລບດີ. ຊິເຜັດແລ້ວລະ ອັນນີ້ປີ້ງໄກ່ແຊບໆ ເຜັດພ້ອມ ອັນນີ້ກໍພັນປາ ໃສລະປາ ມັນໄດ້ມາເທື່ອປານະ ອ້າວ ເພື່ອຖ່າຍຊັ້ນ ເອົາເລີຍບັດນີ້ ອັນນີ້ມີພັນປາ ຕົວນີ້ ພັນປາ ແລ້ວກໍປີ້ງໄກ່ ເຂົ້າປຸ້ນແຈ່ວຂີງ ໂອ້ ຄັກແລ້ວບໍ່? ແຊບເດ້ ແຈ່ວມັນກໍແຊບ ກິນເຫຼົ້າກັນໄປຄົວນີ້ເດີ ນົວລະ ອັນນີ້ແຄມຂອງ ອອກຈາກວັດຊຽງຂວັນມາໄປ ວັດຫຍັງ ໜອງຄຳແສນ ໜອງຄຳແສນ ວັດຊຽງຂວັນ ຈັກລາວໄປຮອດ ຮອດນີ້ລະ ອອກຈາກຫັ້ນມາກິນເຂົ້າ ຫິວເຂົ້າ ເພິ່ນກໍຊິເອົາເລກໃຫ້ຢູ່ຫົກໂຕນະ ມື້ແລງນີ້ ໄດ້ລົດກະບະຄັນໜຶ່ງລະ ກໍແລ້ວລະບັດນີ້.